ນີ້ກໍໄດ້ມາແບບຕິດຕາມອາການຄົນປ່ວຍຢູ່ບ້ານຫຍັງເກາະ? ຈອມເພັດ. ຈອມເພັດ ເມືອງທ່າແຂກເນາະ. ເມືອງຄຳມ່ວນ. ເປັນຫຍັງ? ເພິ່ນເວົ້າວ່າລຳໄສ້ລະລາຍວ່າ ເປັນໂລກລຳໄສ້ກັບນິ້ວຖົງບີ ບີຫ່ຽວວ່າ ໝໍບ້ານເຮົາເວົ້າ. ເປັນມາຈັກປີແລ້ວ? ບີຫ່ຽວຊິກໍຫາງິນເນາະ ບີຫ່ຽວກໍຫາກໍງິນ ມື້ໄປໂຮງໝໍນີ້ແຫຼະ ບີຫ່ຽວ. ຢູ່ໄທລະມັນບໍ່ເວົ້າບີຫ່ຽວ ເວົ້າແຕ່ມີນິ້ວ ມັນເວົ້າ. ລາວເລີ່ມເປັນແທ້ລະ ເລີ່ມຖ່າຍແທ້ລະ ແຕ່ປີ 2016 ເດືອນ ບອກໃຫ້ໄປເອົາອອກ. ຫຼັກໆລະເປັນກ່ຽວກັບກະເພາະເນາະ ກະເພາະລຳໄສ້ເນາະ. ເຈົ້າ. ແມ່ນແຫຼະ ກະເພາະລຳໄສ້ ກະເພາະລຳໄສ້ລະແຮງກວ່າວ່າ ໄປສະກົນລະເວົ້າວ່າບີຫັ້ນມັນບໍ່ໄດ້ທຳງານອະໄລ ມັນບໍ່ໄດ້ເຮັດອະໄລ ມັນຢູ່ເສີຍໆວ່າ ສະກົນເວົ້າ ມັນຢູ່ເສີຍໆ ລຳໄສ້ຫັ້ນແຫຼະແຮງວ່າ. ໄສ້ ແຕ່ເກົ່າອາການເປັນໃດລຳໄສ້? ອາການຖ່າຍລະຮ້ອນ ແລ້ວໄປຖ່າຍ ຖ່າຍກໍຮ້ອນ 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 ຮ້ອນຕະຫຼອດ ຮ້ອນ ຮ້ອນຄືເອົາໄຟມາລົນນີ້ ຮ້ອນແຮງຂຶ້ນ ຂຶ້ນຈົນນອນບໍ່ຫຼັບ. ກິນຢາມາຕະຫຼອດກໍບໍ່ເຊົາເນາະ. ບໍ່ເຊົາ. ເຈົ້າກໍເອົາຢາເຢັນໃຫ້ ຢາເຢັນເປັນເມັດ ຫຍ້ຳ ຫຍ້ຳ ວະໜ້ອຍໜຶ່ງ ເອົາມາອີກແລ້ວ ຮ້ອນມາອີກແລ້ວ ຮ້ອນມາອີກແລ້ວ. ແລ້ວມາກິນແຮັບປີ້ວັນນີ້ ໄດ້ກ່ອງໜຶ່ງເນາະ ແລ້ວອາການເປັນຈັ່ງໃດ? ດີຂຶ້ນກວ່າແຕ່ເກົ່າບໍ່ ຫຼືຈັ່ງໃດ? ໂຕກິນ ດີຂຶ້ນ ຄືວ່າໄຄແດ່ ຄືວ່າເບົາຕົນເບົາໂຕ ຄືວ່າບໍ່ເມື່ອຍ ຍາກນຳຜູ້ນີ້ກໍເຮັດ ປິດດອກໄມ້ດອກຕອກກໍຄືວ່າບໍ່ເມື່ອຍ ແລ້ວກໍປິດດອກໄມ້ໄດ້ສອງປົກ ປົກໜຶ່ງມາເຊົາເມື່ອຍຢູ່ບໍ່ໄດ້. ບໍ່ເຈັບບໍ່ແສບເນາະ. ປຽບທຽບກັບວ່າກິນຢາມາແຕ່ເກົ່າກັບມາກິນໂຕນີ້ ເປັນຈັ່ງໃດ? ໝາຍຄວາມວ່າ ກິນໂຕນີ້ລະຄືວ່າບໍ່ຄັດ. ໂຕນີ້ດີຫຼາຍ ມັນດີຫຼາຍ ດີຫຼາຍ. ມາທຽບໃສ່ໄປສະກົນ ໄປນະຄອນ ແປດເກົ້າເທື່ອແລ້ວ ກິນໂຕນີ້ແຫຼະ ໄຄຫຼາຍ ໄຄຫຼາຍເນາະ. ໄຄຫຼາຍ ຄືວ່າ ຖ່າຍກໍແບບວ່າ ຖ່າຍດຳເທື່ອ ຖ່າຍດຳເທື່ອ ເມື່ອກ່ອນຖ່າຍແບບກິນເຂົ້າໄປຖ່າຍ ຖ່າຍຊັດຈາກເລີຍໄດ໋ ຖ່າຍ. ລາງເທື່ອມັນທັນມ້ຽນກໍໂຕກໄປຖ່າຍກ່ອນ. ກິນເຂົ້າເຂົ້າໄປແລ້ວມັນຈະອອກເລີຍເນາະ. ເຈົ້າ ຜ່ານມາ. ຄືວ່າບໍ່ໄດ້ຍານຍູ້ໂລດນະ ກິນເຂົ້າໄປແລ້ວມັນຍູ້ອອກໂລດ. ແລ້ວກໍອົດເອົາ ແລ້ວກໍອົດເລີຍ ມັນອົດບໍ່ໄດ້. ເທື່ອຂ້ອຍລະຮ້າຍແລ້ວວ່າອົດເອົາແນ່ ວ່າອົດ. ແລ້ວມາກິນແຮັບປີ້ວັນອີກກ່ອງໜຶ່ງເນາະ ເຫັນຜົນລັບຊັດເຈນເລີຍ. ກິ້ວໄດ໋ ບາງເທື່ອກໍກິ້ວມາ ກິ້ວມາ ກິ້ວມາແລ້ວກໍເນັ້ນທ້ອງໄວ້ ອຸ້ມບໍ່ໄດ້ແລ້ວ. ເພາະວ່າເປັນບາດເປັນແຜ. ແລ້ວມາ ເຈັບ ແລ້ວມາກິນແຮັບປີ້ວັນນີ້ແຫຼະ ຖ່າຍກໍມື້ລະເທື່ອ ມື້ລະເທື່ອ ບາງມື້ກໍບໍ່ໄດ້ຖ່າຍ. ບາງເທື່ອກໍຖ່າຍທຳມະດາເປັນກ້ອນ ເພື່ອອະໄລ ເຮົາກິນຜັກ ກິນກັບແກງປານະ ຕົ້ມ ບໍ່ແມ່ນແກງ ບໍ່ໄດ້ໃສ່ໝາກເຜັດ ເປັນນ້ຳ ເພື່ອເປັນກ້ອນ. ຖ່າຍມື້ລະເທື່ອ. ລຳໄສ້ຂອງເຮົາເລີ່ມຟື້ນຟູມາເດ້ ຖ້າມັນເປັນບາດເປັນແຜ ມັນກິນເຂົ້າໄປມັນສູງ. ແລ້ວກິນແຮັບປີ້ວັນນີ້ເນາະ ດີແມ່ນບໍ່? ດີຂຶ້ນຫຼາຍ ດີຂຶ້ນຫຼາຍ ດີຂຶ້ນຫຼາຍກວ່າແຕ່ເກົ່າເນາະ. ເຈົ້າ. ທຽບເບິ່ງກິນຢາຮັກສາມາດົນແລ້ວ ກິນມາຈັກປີແລ້ວ? ຄັນມາທຽບໃສ່ຢາອັນນັ້ນຈະເປັນເປົາແລ້ວກິນ. ຄລີນິກນີ້ລາວໄດ້ເງິນນຳຂ້ອຍຈັກໂຕເລີຍລ້ານລະ. ບໍ່ທຽບ. ລາວເອົາ ລາວຢາລາວເອົາມາແຕ່ວຽງ ສະເດັດລະ ຢາລາວມາແຕ່ວຽງ. ບໍ່ເບິ່ງກໍໄດ້ ບໍ່ເບິ່ງກໍໄດ້. ເອົາຜົນລັບນີ້ກໍໄດ້ ຄືວ່າກິນໂຕນີ້ດີເນາະ ດີຫຼາຍ. ເຈົ້າ ເຈົ້າ. ກິນໄດ້ຈັກມື້ລະ? ເບິດກ່ອງໜຶ່ງເນາະ. ຍັງເມັດໜຶ່ງ. ເມັດດຽວ ເມັດດຽວວ່າມື້ແລງຢູ່. ກິນໄດ້ປະມານ ມາໄລ່ ມາໄລ່ ກວ່າເນາະ. ມາໄລ່ລະປະມານ 11 ມື້. ອໍ ມາໄລ່ 11 ມື້ ປະມານ ອັນກິນທຳອິດແຫຼະ ມື້ລະເມັດແຫຼະ ຈົບ 7 ມື້ ມື້ທີແປດໄດ້ກິນ ມື້ລະສີ່ເມັດແຫຼະ ໄດ້ 11 ມື້. 11 ມື້ ກິນໄດ້ 11 ມື້ນີ້ ອາການມັນດີຂຶ້ນຫຼາຍ. ເຈົ້າ ເຈົ້າ ດີຫຼາຍ. ຖ່າຍນີ້ກໍບໍ່ຖ່າຍດຸ ເຈົ້າ ມື້ລະເທື່ອ ມື້ລະເທື່ອ ບໍ່ເຈັບ ແລ້ວກໍບໍ່ປວດ ປວດອີກ ບໍ່ແມ່ນວ່າຖ່າຍແລ້ວລະປວດອີກ ຖ່າຍແລ້ວລະໄປອີກ. ເອົາລະສັກຢາບຳລຸງໃຫ້ກໍຄືສັກລົງນ້ຳລົງໃນຍັງເມື່ອຍ ສັກຢາກິນຢາ ໂອ້ຍ ຈະເປັນເປົາເລີຍນະ ເປັນເປົາປຸຍແລ້ວ ຈົນນະ ຈົນກະດັນນະມື້ນີ້.